ສະບາຍດີທຸກຄົນ, ຕອນນີ້ພວກເຮົາກໍໄດ້ເດີນທາງມາບໍລິຈາກເຄື່ອງຢູ່ບ້ານລະມ່ອງ ເມືອງພູວົງ ແຂວງອັດຕະປືແລ້ວທຸກຄົນ. ອັນນີ້ກໍຄືເຮົາຮອດແລ້ວເນາະ, ເຮົາເດີນທາງມາປະມານ 1 ຊົ່ວໂມງນີ້ແຫຼະທຸກຄົນ. ນີ້ທີມງານຂອງພວກເຮົາມາກໍມານຳກ້ຽງນ້ອຍເນາະ. ອັນນີ້ກໍຄືອາຈານຂອງເພິ່ນນະ. ສະບາຍດີອາຈານ. ກໍຄືເຮົາມາມອບເຄື່ອງມື້ນີ້ກໍຈະມີ ຫຼັກໆກໍຈະເປັນຊຸດນັກຮຽນເນາະທຸກຄົນ ປະມານ 100 ຊຸດ. ແຕ່ວ່ານັກຮຽນຢູ່ນີ້ມີແຕ່ 70 ປາຍແມ່ນບໍ່? 70 ປາຍເນາະທຸກຄົນເນາະ. ພວກເຮົາກໍມາມອບແຕ່ 70 ປາຍເນາະທຸກຄົນເນາະ. ແລ້ວກໍຈະມີໝາກບານເນາະ ໝາກບານ ແລ້ວກໍຂະໜົມຫຍັງ ມີນ້ອງເກ້ງເພິ່ນສົມທົບແດ່ ແລ້ວກໍນ້ຳພ້ອມເນາະທຸກຄົນເນາະ. ມາຢາຍໃຫ້ນ້ອງໆເນາະ. ກໍຂອບໃຈຄົນທີ່ວ່າສົມທົບທຶນເນາະ ກໍຄື ຊໍດຳເນາະ ເພິ່ນຢູ່ສິງກະໂປພຸ້ນເນາະທຸກຄົນ. ເພິ່ນໃຫ້ສາຍຝົນເປັນຕົວແທນມາແຈກເຄື່ອງຊຸດນັກຮຽນເນາະ. ກໍຄືຢູ່ບ້ານລະມ່ອງເນາະ ບ້ານລະມ່ອງ ແຂວງອັດຕະປືເນາະທຸກຄົນເນາະ. ອັນນີ້ກໍຄືບັນຍາກາດນັກຮຽນເນາະ ເຂົາເຈົ້າກຳລັງຖ້າເອົາເຄື່ອງ ເອົາກິນນ້ຳເນາະທຸກຄົນເນາະ. ຍັງບໍ່ໄດ້ກິນເຂົ້າທ່ຽງຊ້ຳແມ່ນບໍ່ນີ້? ຍັງ. ໂອເຄ ໂອເຄ ດຽວເຮົາມາຖ່າຍຮູບນຳກັນເນາະ. ມາຖ່າຍຮູບນຳກັນ. ກ້ຽງ ຖ່າຍຮູບ ຖ່າຍຮູບລວມເລີຍ. ໂທລະສັບ ໂອ້ໂຫ ອາຈານ ເອົາໃຫ້ແດ່ ເພິ່ນຖ່າຍຮູບທາງຫຼັງ ເພິ່ນຖ່າຍຮູບທາງຫຼັງ. ມີແຕ່ອັນເຮົາຢາຍເຄື່ອງໃຫ້ເດັກນ້ອຍນ້ອງໆເລີຍ ໃຫ້ນ້ອງໆ ດຽວເຂົາມາເອົາເລີຍ. ຫຼັງຈາກນັ້ນເຮົາກໍຍັງຢາຍນ້ຳໃຫ້ນ້ອງໆ. ມີແຕ່ກະຕໍ່ໄປຫຍັງນະ ເຮົາກໍຖ່າຍຮູບຖ່າຍຫຍັງໃຫ້ອາຈານ. ແມ່ນ ຫຼືວ່າເປັນຫ້ອງແຕ່ລະປໍ ແຕ່ລະປໍເຂົ້າມາ ແຕ່ລະຮຽນກໍເຂົ້າມາ. ແກ້ວບໍ່? ແກ້ວເນາະ. ໂອເຄ ໄປ ໄປ. ຂອບໃຈເພິ່ນເດ້ ຂອບໃຈແດ່ ເວົ້າພ້ອມກັນ ໜຶ່ງ ສອງ ສາມ. ຫ້ອງສຸດທ້າຍແລ້ວບໍ່ປານນີ້? ແມ່ນ ຫ້ອງສຸດທ້າຍແລ້ວ. ເອື້ອຍງາມບໍ່? ເອື້ອຍງາມບໍ່? ໃຫ້ໂອກາດກັນ ເອື້ອຍງາມບໍ່? ເຮີ້ຍ ຈະໄດ້ ດຽວໄດ້ກັບຄືນ. ຖ່າຍກ້ອງແດ່ ໜຶ່ງ ສອງ ສາມ. ເກັ່ງຫຼາຍ ເກັ່ງຫຼາຍ ຕັ້ງໃຈຮຽນເດີ ດຽວອ້າຍຈະມາແຈກໃຫ້ອີກເດີ. ໂອເຄ. ເດ້ ຫົວໜ້າຫ້ອງເກັບກຳຂໍ້ມູນຢູ່ຫັ້ນ. ຫົວໜ້າຫ້ອງນີ້ຢູ່ນີ້ເດີ. ມາຕະ. ເອົາແລ້ວເນາະທຸກຄົນ ຕອນນີ້ຄືພວກເຮົາກໍໄປບໍລິຈາກມາລຽບຮ້ອຍເນາະ ກໍຄືເຮົາມາແວະກິນເຂົ້າເນາະກັບທີມງານນີ້ ທີມງານຂອງເຮົາກໍປະມານຈັກຄົນບາດນີ້? ປະມານ 10 ປາຍຄົນເນາະທຸກຄົນ. ນີ້ກໍພາກັນກິນເຂົ້າເນາະ ໄປເມື່ອເຊົ້ານີ້ກໍແບບກິນເຂົ້າໜ້ອຍດຽວເນາະ. ນີ້ກໍຄື ຄືທີມງານເກມນ້ອຍພ້ອມເນາະ. ກະຂອບໃຈເນາະທຸກຄົນເນາະ ຂອບໃຈອັນເກມນ້ອຍທີ່ວ່າພາຊິໄປ ເພິ່ນກະໂດຍຄາວຽກຫຼາຍ ແຕ່ວ່າເພິ່ນກະສະຫຼະເວລາໄປ ນີ້ກະພວກເຮົາກະກິນນີ້ ກິນເຂົ້າຢູ່ວ່າແບບກິນລົມຊົມວິວເນາະທຸກຄົນເນາະ. ບັນຍາກາດ ມື້ແລງເຮົາກະໄປນັ່ງໂຊເລກັນເນາະ ໂຊເລກັນຢູ່ຮ້ານແກງນ້ອຍເນາະທຸກຄົນເນາະ. ມີອະໄລແດ່ມື້ນີ້ ຄືມີ ອະລ່ອຍມາກເລີຍ ຕາແຊບເລີຍ. ໃໝ່ແລ້ວບໍ່ຈັກເນາະ ແຊບມາກ. ຄິດວ່າຝົນ ຄິດວ່າຝົນຕົກເນາະ. ນີ້ຢາກແກງໜໍ່ໄມ້ ໂອ້ ຢາກແກງໜໍ່ໄມ້ ຄຸນຜູ້ຊົມເບິ່ງເລີຍ ເອົາ ມາ ມາກິນນຳກັນ. ອັນນີ້ກໍຄືໂຊເຟີຂອງເຮົານີ້ ປູ້ ເລັ່ງລົດມັກເດີ ຊອບແຮງເນາະ ເສື້ອຈາກອັນອຸດົມໄຊເນາະ ຂັບລົດບໍ່ໃຫ້ວ່າເລີຍ. ບິນເລີຍເນາະ ບິນເລີຍ ເພາະບໍ່ ທາງນີ້ມັນຈະຄືທາງທາງເໜືອແດ່ເນາະ. ແບບມັນຊິນແລ້ວ ມັນຊິນ. ເອົາ 80 70 80 ມັນນຳບໍ່ທັນ ບໍ່ທັນ ເອົາຜູ້ຂຶ້ນຫາເນາະ ຈະໄດ້ຂຶ້ນພູມຊີ້ແຫຼະ ຂຶ້ນມາປັບ ຂັບລົດຊ້າຈັງວະ ຂ້ອຍວ່າເຈົ້າຂັບລົດຊ້າບໍ່ແມ່ນເນາະ ທາງນີ້ຂັບໄວ ຄືທາງ ອັນນີ້ກໍ 40 ແລ້ວນີ້ ນຳບໍ່ທັນ ຄືທາງດ່ວນ. ໂອ້ຍ ເສື້ອໂຄດເທ່ທຸກຄົນ ເບິ່ງກ່ອນ ນີ້ ມາເບິ່ງກ່ອນ ເສື້ອສາຍຝົນນີ້ທຸກຄົນ ປ້າ ເຫັນບໍ່ ໃຜວ່າບໍ່ເທ່ນີ້ນະ ນອນນ້ອຍສະຕູດິໂອ ນີ້ ອັນນີ້ກໍຄືບໍ່ໄດ້ຂາຍເດີທຸກຄົນເດີ ສາຍຝົນແບບວ່າລວຍຢູ່ລະ ວ່າຊັ້ນເນາະ ກໍຄືແບບວ່າສາຍຝົນຜະລິດມາໜ້ອຍໂຕເນາະທຸກຄົນ 20 ໂຕໜຶ່ງເນາະ ກໍເລີຍໃຫ້ທີມງານກໍເບິດລະ ບໍ່ໄດ້ຂາຍເດີ ນີ້ ໂອ້ຍ ນີ້ໆ ທຳມາໂຊ ທຳມາໂຊໃຫ້ຢາກໄດ້ແລ້ວກໍຈາກໄປ. ອ້າວ ເຊີນເນາະ ກິນ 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 ບາດນີ້ ເຊີນຮັບປະທານເນາະ ໄປ ສາຍຝົນຂໍອະນຸຍາດກິນເຂົ້າກ່ອນເນາະທຸກຄົນເນາະ ແລ້ວເຮົາກໍຈະເດີນທາງກັບຕໍ່ ກັບໃສ ໄວຫວານ ໄວຫວານ. ໃຫ້ເຮົາກິນເຂົ້າຈານນ້ຳນີ້ແຫຼະ ກໍແລ້ວຮຽບຮ້ອຍແລ້ວ. ແນວມັນຊິຄົບເຄື່ອງ ມັນກໍສະດວກສະບາຍ. ໄມ່ອະໄລມາກ ກິນອະໄລງ່າຍໆ ແຊລມອນແທ້ຄັບ. ກິນອະໄລງ່າຍໆ.